ຍໍ້ ມີແຕ່ຍໍ້. ແກ້ມ. ໂອ້ ເຮຍ. ແຊບບໍ່? ແຊບຫຼາຍ ໂປະຕະ. ສະບາຍດີພໍ່ແມ່ພີ່ນ້ອງເນາະ ມາພົບກັບບັນນາພາແຊບເນາະ. ວັນນີ້ມາກິນກັບຕຳໝາກມ່ວງເນາະ. ຕຳໝາກມ່ວງເລີຍ ຄືຕຳໝາກຫຸ່ງນີ້. ນີ້ແກ້ມມັນ ຄືຕຳໝາກຫຸ່ງ. ສົ້ມໆເນາະ ສົ້ມໆຫວານ ໆ. ບໍ່ທັນກິນສົ້ມລະ. ເບິ່ງກໍຍັງຈັກເນາະ. ໂອ້ ສົ້ມ ສົ້ມອີ່ຫຼີນີ້ ໝາກມ່ວງນີ້ມັນກໍສົ້ມແດ່ເນາະ ໃສ່ໝາກນາວໝາກສັງອີກ ດີສົ້ມຕື່ມກັນ. ເຜັດເນາະພີ່ນ້ອງເນາະ ຕຳເຜັດຫຼາຍນີ້. ໃສ່ໄມ້ທອງໄມ້ດູ່ ໃສ່ບ່ວງກິນບໍ່ແຊບ ໃສ່ມືຍັງແຊບ. ຢູ່ໃນນີ້. ສົ້ມອີ່ຫຼີ. ບໍ່ໄດ້ຖ່າຍຄລິບລົງເພິ່ນ. ຄິດຮອດຕອນກິນຢູ່ນາເນາະ ຕອນມື້ໜ້ານີ້ ຄິດຮອດເດ້. ກິນຢູ່ນາແຊບເດ້ ອາກາດດີໆ ອາກາດເຢັນໆ. ເມືອຢູ່ນາມີຫຍັງເຮັດ ຊັກວ່າວຫຼິ້ນເນາະ. ເວົ້າຫຼາຍ ເຈັບຄໍ ກິນນີ້ແຊບ ໂປະຕະ. ໂປະຕະ ມັນຫຍັງໂປະຕະ ບໍ່? ອັນທີ່ແນ່ນອນ ມັນຖືກ ອັນນີ້ທີ່ແນ່ນອນ ຄິດຊິເວົ້າລະເວົ້າເລີຍຈ້ະນີ້. ຊື່ນໃຈ. ເລີ່ມເຜັດເຂົ້ານຳລະ ໂອ້ຍ ເຜັດບໍ່ຈ້ະ? ເຜັດ. ເອົານ້ຳໃສ່ຈອກບໍ່? ຂອງແກ້ມນີ້ ກັບໝາກມ່ວງຄືເກົ່າ ແກ້ມມັນເອງເນາະ. ໝາກມ່ວງແກ້ມກັບຕຳໝາກມ່ວງຄືເກົ່າ. ຈະມັນຊິແຊບສ່ຳໃດ ໝາກມ່ວງ ເອົາໝາກມ່ວງມາແກ້ມກັບຕຳໝາກມ່ວງ. ຖ້າຢາກຢ່າລືມຕຳເນາະພີ່ນ້ອງເນາະ. ຂັ້ນຕອນກໍງ່າຍໆ ແບບຕຳໝາກຫຸ່ງ. ຜ່ານສອງໜ່ວຍເນາະ ຍັງໜ່ວຍໜຶ່ງ ຜ່ານຫຼາຍກິນບໍ່ເບິດ. ນີ້. ເຜັດແລ້ວ ຢາກກິນນ້ຳແລ້ວ. ເຜັດແຮງບໍ່? ແຮງເຕີບ. ໂອ້ຕາຍ ໂປະຕະ. ເອີ ກິນຈົນຂີ້ມູກແຕກ ຂີ້ມູກແຕກ. ແຊບ. ຢ່າລືມກົດຕິດຕາມ ກົດ Subscribe ນະພີ່ນ້ອງເນາະ ຢ່າລືມຄອມເມັນມາເນາະ. ເຄີຍກິນແດ່ນີ້ ຕຳໝາກມ່ວງ ລືມຊິວ່າຕຳໝາກຫຸ່ງ. ຫວານໆ ຕ້ອງຫວານສົມເນາະ ຫວານສົມໆເນາະ. ໂອ້ຍ ເຜັດ ສົດແດງ. ຊິໝົດແລ້ວເດ້ ແຊບຫຼາຍ ກິນຊິໝົດແລ້ວ ເຜັດ ແຊບ ເຜັດ ເຜັດຈົນມັນເຜັດເດ້ຢູ່. ເບິດແລ້ວເນາະພີ່ນ້ອງເນາະ ເຜັດ ຈັກຊິແຊບສ່ຳໃດເນາະ ສຸດຍອດອີ່ຫຼີເນາະ. ຜັດໄດ້ໃຈ ມາມ່າເກົາຫຼີຍັງບໍ່ທໍ່. ນີ້ ເຜັດແລ້ວ ໝົດແລ້ວ. ແຊບອີ່ຫຼີພີ່ນ້ອງເອີຍ. ເຫຼືອແຕ່ແກ່ນມັນ. ເຫຼືອແຕ່ໝາກມັນນີ້. ໂອ້ຍ ສົມ. ເຫຼືອແຕ່ຈານເນາະ. ເບິດລະ ມີແຕ່ໝາກນີ້ເນາະ. ໂອ້ຍ ພີ່ນ້ອງເອີຍ ຕຳໜ້ອຍຫຼາຍນີ້ ແຊບເນາະ. ຍັງເຫຼືອນ້ຳ ນ້ຳຄວາມແຊບນີ້ ຍໍ ມີແຕ່ຍໍ. ແກ້ມ ໂອ້ ເຮຍ. ແຊບບໍ່? ແຊບຫຼາຍ ໂປະຕະ. ສຳລັບມື້ນີ້ກໍມີແຕ່ພຽງເທົ່ານີ້ເນາະ. ໝາກອັນນີ້ກໍໝົດລະ ອັນນີ້ຕຳບໍ່ໝົດ ກິນບໍ່ອີ່ມລະເດ້. ຍັງແຕ່ແກ້ມ ໄປຕຳໃໝ່ລະບັດນີ້. ສຳລັບມື້ນີ້ກໍຂໍຕົວລາໄປກ່ອນ. ຢ່າລືມກົດໄລ ກົດ Subscribe ແລ້ວກໍກົດແຊໃຫ້ແດ່ເດີພີ່ນ້ອງ. ບາຍບາຍ.